ວ່າເຮົາໄປເຂດຊົນນະບົດ ເຮົາກໍຈະໄດ້ເຫັນນີ້ແຫຼະ ງາມໆ. ເຮົາບໍ່ແນ່ໃຈວ່າກ້ອງເຮົາຄືວ່າມືດໆຫວາ ແຕ່ວ່າເຮົາເບິ່ງຕົວຈິງນີ້ ໂອ້ໂຢ ນີ້ແຈກຈ່າຍໄປເລີຍເດັກນ້ອຍ. ເອົາໆ ຢ່າເຮີ ຢ່າ ຂອບໃຈໄວ້ ຕ້ອງກຳເອີ້ນ ກຳເອີ້ນ ແປວ່າຂອບໃຈ. ຢ່າ ກຳເອີ້ນນະເນາະ. ຢ່າລະ ອັນມາແນ່ ໂຢ ຢ່າເຮີ ກຳເອີ້ນ ກຳເອີ້ນ ແປວ່າຂອບໃຈ ເພິ່ນເວົ້າຫວຽດ. ອັນນີ້ກໍຄືຂອງຫຼິ້ນຂອງເດັກເນາະ ເນາະ ລົດເພິ່ນເດ້ ກຳເອີ້ນເນາະ. ພາສາເຮົາເອີ້ນວ່າກຳເອີ້ນ ແປວ່າຂອບໃຈຫຼາຍໆນັ້ນເອງ. ອັນນີ້ກໍພາເພິ່ນອອງຈະໄປໄຮ່ໄປສວນເດ້. ອໍ ນີ້ວິຖີຊີວິດຊາວບ້ານເພິ່ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນ. ເອົາ ຕອນນີ້ຕໍ່ຈາກຄລິບຂອງມື້ວານນີ້ເນາະ ທີ່ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ເນື່ອງຈາກວ່າເຮົາ ທຳອິດເຮົາຄິດວ່າຊິເຮັດແບບຄລິບດຽວເລີຍ ແຕ່ວ່າເນື່ອງຈາກວ່າມັນຍາວເກີນໄປເນາະ ແລ້ວກໍເລີຍແບ່ງເປັນສອງຕອນເນາະ ໃຫ້ທຸກຄົນໄດ້ເຫັນມື້ນີ້ແດ່. ບາງຄົນກໍໄດ້ເຫັນວ່າຄລິບມື້ວານນີ້ ກໍຊິເຂົ້າໃຈວ່າຈະເປັນເລື່ອງດຽວກັນກັບມື້ນີ້. ອ້າວ ໃນຄລິບຕໍ່ຈາກວານນີ້ ທຸກຄົນເອີຍ ແລງວານນີ້ທີ່ຄົມປ່ອຍ ກະ ອັນນີ້ຄືຍັງເຫຼືອຂະໜົມທີ່ນ້ອຍໆທີ່ຄົມໄດ້ເນາະ ຈະເປັນຂະໜົມຄົມເອງເດ້ທີ່ຊື້ມາແຕ່ເມືອງພຸ້ນແຫຼະ ເມືອງສະໝວຍເນາະ. ອ້າວ ຫຼັງຈາກນັ້ນເຮົາກໍຊິເດີນທາງໃນໝູ່ບ້ານ ບ້ານນີ້ບ້ານລະເລາະ ຂຶ້ນກັບເມືອງສະໝວຍ ແຂວງສາລະວັນເນາະ. ອ້າວ ບ້ານນີ້ຈະເປັນຊົນເຜົ່າປາໂກະກະໂດບໍ ຫຼືວ່າຈະເປັນແນວໃດ? ໜ້າຈະເປັນຊົນເຜົ່າປາໂກະເດ້. ແລະ ຄົມຈະພາທຸກຄົນໄດ້ຮັບຊົມວິຖີຊີວິດໝູ່ບ້ານເພິ່ນ ແລະກະນ້ອງນຸ່ງເພິ່ນເນາະ. ຖ້າວ່າຜູ້ໃດບໍ່ຢ້ານກໍຈະໄດ້ກິນຂະໜົມຄົມໄດ໋. ບ້ານນີ້ບໍ່ຮູ້ວ່າຈັກຄອບຄົວໃດ໋ທຸກຄົນເນາະ ແຕ່ວ່າເຮືອນຊານບ້ານແປ້ນເພິ່ນນີ້ປະມານນີ້ແຫຼະ ແບບຢາກອອກສະໄຕຊົງຫວຽດນາມເດ້. ໝູ່ບ້ານເພິ່ນນີ້ໃກ້ກັບຊົນນະບົດຫວຽດນາມເນາະ ໄປແຕ່ນີ້ໄປຫວຽດກໍບໍ່ໄກແລ້ວ ແຕ່ວ່າເຂົາເຈົ້າຕ້ອງໄດ້ຍ່າງເອົາເນາະ ຍ່າງໄປທາງນີ້ ກໍຊິມີບ້ານລະເລາະຢູ່ຫວຽດນາມ ຈະເປັນບ້ານ ຈະເປັນພີ່ນ້ອງຂອງໝູ່ບ້ານແຫ່ງນີ້ເນາະ. ຊິມີບາງຄົນກໍຍາດຕິພີ່ນ້ອງ ລຸງປ້າອາອາວຢູ່ຫວຽດກໍມີເນາະ ຫຼືວ່າເອົາຜົວເອົາເມຍຢູ່ຫວຽດກໍມີ. ເອົາ ໃນຄລິບນີ້ຄົມຈະເລາະເດີນໃນບ້ານນີ້ ແລ້ວກໍແຈກຈ່າຍຂະໜົມໃຫ້ນ້ອງໆເພິ່ນ. ນີ້ຢູ່ເຮືອນເຂົາເຈົ້າຢູ່ໃນເດ້. ເອົາ ອັນໝໍ້ແລ້ວດະ ລະຈາແກ້ວເຢີ ເນາະ ຈາແກ້ວ ອາຍໂຍນ ຈຳອາຍ ຈຳມາແອມ ຈຳກຸ ຈຳມາຍີດະ ເຢີເສຍນະຕັງເກ ໂອເຄ ສາມສີ່ຄົນ ເຮົາຊິໃຫ້ຄົນລະຖົງ ເນື່ອງຈາກວ່າຢ້ານວ່າເດັກນ້ອຍໃນໝູ່ບ້ານເພິ່ນຫຼາຍເດ້ເນາະ. ເອົາ ຂໍໂທດຂໍອະໄພເນີ ໝູ່ນະໝູ່ກ້ອຍເຢີ ກະດາເອີຍນະແງໄກ່ ເບີຍ ເບີຍ ແລ້ວມາ ແຕ່ເກົ່າເຮົາເຄີຍຂຶ້ນເຮືອນເພິ່ນຕອນທີ່ເຮົາມາແຕ່ກີ້ທຸກຄົນ ເຮົາໄປນຳ FM ວິຖີໄທບ້ານເນາະ. ຄົມກໍຂຶ້ນເຮືອນຫຼັງນີ້ຢູ່ ອ້າວ ຄົມຈື່ໄດ້ ຖ້າທຸກຄົນເຄີຍເບິ່ງຄລິບຄົມເຜົ່າກະໂດກະຊິຈຳຈື່ເນາະ. ນີ້ ຢ່າເຮີ້ແກ້ວລະ ເກ້ປິດດອກເນາະ. ໂອ້ຍ ມັນເປັນຫ້ຽວເນາະ ຢ່າເຮີ້ເນາະ ມາ ມາກ່ອນ ຢ່າ ເອົາຂະໜົມໄປເລີຍ. ຕະມາດຸງກະນັ້ນເນາະ ຢ່າດຸງຫຍັງ ຕະມາດຸງ. ເຮົາຖາມວ່າຢູ່ໃສເຮືອນຢູ່ເຈົ້າ ເຮົາວ່າໂຕນີ້ບໍ່ ເພິ່ນວ່າບໍ່ແມ່ນ ເຮືອນເພິ່ນກະໄປຂ້າງໜ້າພຸ້ນອີກ ເພິ່ນວ່າ. ອ້າວ ເຫັນຄົກຢູ່ ຄົກສາກຕຳເຂົ້າແບບສະໄໝໂບລານ ສະໄໝແຕ່ກີ້ເນາະ ສະໄໝຍະຍໍພໍ່ແມ່ ຄູ່ມື້ນີ້ກໍຍັງໃຫ້ເຫັນ. ຢ່າລະ ຕະມາອັນຈາແກ້ວອີກ ເຮົາມາເລີຍລູ ແກ ອິນໂຍນນະ ອາແກອັນຈາແກ້ວມາເລີດອັນລູ. ຈຽດອະໄລແກມີ ຈຽດອະໄລວິດີໂອ ບັນຊວນຍາໂບ ສະບາຍດີຍາໂບ ຢ່າ ເຊນະອັນ ຕຶງໄງ ຍາໄກ່ ໄກ່ເກືອ ປວນ ປວນ ເຮົາຖາມວ່າລູກເພິ່ນຈັກຄົນ ວ່າຫຼານເພິ່ນເອົາສີ່ຄົນ ຂອບໃຈ ຢ່າລະ ຂອບໃຈຫຼາຍໆ ກໍ ຂອບໃຈຫຼາຍໆ ແປວ່າ ຖ້າພາສາທາງນີ້ກໍກຳເອີ້ນເນາະ. ພາສາເຮົາເອີ້ນວ່າກຳເອີ້ນ ແປວ່າຂອບໃຈຫຼາຍໆນັ້ນເອງ. ອັນນີ້ກໍພາເພິ່ນອອງຈະໄປໄຮ່ໄປສວນເດ້. ອໍ ນີ້ວິຖີຊີວິດຊາວບ້ານເພິ່ນ. ຕຸມາປຸຕິຕາລ ຂ້ອຍເອີຕິຕາລ ງາແຮຕຸດເອີ ຕິຕາລຢູ່ລະໄກ ອໍ ຈຳຕິຕາລ ກຳລັງທາງໄຮ່ທາງສວນຢູ່ເທື່ອນີ້. ນີ້ ອີມາ Ten ing cha kep ba dah loi, nyiam loi. Hăm loi ka na nyiam. ຢອກເດັກນ້ອຍວ່າ ຢາກກິນຂະໜົມພັດໄຫ້ບາດນີ້. ນີ້ເຮືອນຊານບ້ານແປນ ນີ້ປະມານນີ້ໄດ໋. ຂະເຈົ້າບໍ່ຢູ່ໄດ໋ທຸກຄົນເອີຍ ຂະເຈົ້າໜ້າຈະໄປໄຮ່ໄປສວນຄືເວົ້າແຫຼະ. ຊົງເກົ່າແກ່ ຊົງສະໄໝແຕ່ກີ້ ຄ້າຍໆຄືຊົງຫວຽດນາມເລີຍ ເພາະວ່າບ້ານນີ້ກັບລະເລາະຢູ່ທີ່ຫວຽດນາມຈະເປັນພີ່ນ້ອງກັນເນາະ ຈະເປັນເລືອດເນື້ອເຊື້ອສາຍເຂົາເຈົ້າ ແຕ່ວ່າໃກ້ໆກັນເດ້. ເຮົາຍ່າງກະປະມານຊົ່ວໂມງໜຶ່ງກະເຖິງເດ້ ບ້ານລະເລາະຢູ່ຫວຽດນາມ. ນີ້ ໂອ້ຍ ສຸດຍອດເລີຍ. ອ້ອມຮອບໃນບ້ານເພິ່ນນີ້ ສິ່ງທີ່ຄົມມັກແຮງກໍຄືທຳມະຊາດທີ່ອຸດົມສົມບູນ. ອັນນີ້ແຫຼະ ທຳມະຊາດຢູ່ບ້ານເຮົາ ຢູ່ປະເທດລາວເຮົາ ໄປເຂດຊົນນະບົດເຮົາກໍຈະໄດ້ເຫັນນີ້ແຫຼະ ງາມໆ. ເຮົາບໍ່ແນ່ໃຈວ່າກ້ອງເຮົາຄືວ່າມືດໆວະ ແຕ່ວ່າເຮົາເບິ່ງຕົວຈິງນີ້ ໂອ້ໂຢ ຕອນນີ້ຄົມສົງໄສຢູ່ໃນກ້ອງວ່າຊິເຫັນຫຼືບໍ່ ທຳມະຊາດທີ່ຄົມກຳລັງເວົ້າຢູ່ເນາະ. ກໍເນື່ອງຈາກວ່າມັນມືດແຮງເນາະ ບໍ່ຮູ້ວ່າສີກ້ອງຄົມຄືວ່າປ່ຽນໄປ. ຕົວນີ້ຍັງມຸງແບບໃບຕອງຫວາຍເດ້ ນີ້ ເຮືອນສະໄໝແຕ່ກີ້ນີ້ຍັງມຸງແບບນີ້ ເຂົາເຈົ້າບໍ່ໃສ່ກະເບື້ອງເນາະ ຄືຄົມເວົ້າເດ້ ໃສ່ກະເບື້ອງກໍໄດ້ຢູ່ ກໍເນື່ອງຈາກວ່າເພິ່ນອະນຸລັກໄວ້ໃຫ້ເບິ່ງເນາະ. ນີ້ ຄືສະໄໝແຕ່ກີ້ເລີຍ ນີ້ ເພິ່ນຍັງເອົາຫວາຍມັດເນາະ. ນີ້ ທຸກຄົນເຫັນຢູ່ບໍ່? ນີ້ ປາດໂທ້ ເຫັນແນວນີ້ລະຄິດຮອດເຮືອນພໍ່ເຮືອນແມ່ແຕ່ກີ້ເດ້. ຢ່າເຮີ້ ຈ້າແກ້ວນາງ ຢ່າ ຕາແພງແທ້. ເອົາ ແກ້ວເຮີ້ ຢ່າ ຢ່າ ປິດດອກ ອື່ນຫຼືປິດດອກ. ຕົວນີ້ໄດ້ເຮືອນຫຼັງນີ້ ຢ່າ ຈ້າແກ້ວ ໂຕໂດ ໂຕໂດ ຈ້າແກ້ວ ໂຕໂດ ເຮີ້ ແກ້ວ ຢ່າ ໄອ້ໝາບວຍເຮີ້ ແຈ້ ປຶດໂດ ອະນຸໂບນ ດາແກ ຫຼືບໍ່ ປຣານບໍ່ ເຂົາວ່າຈ້າແກ້ວ ຈ້າແກ້ວ ແປວ່າກິນຂະໜົມ ກິນຂະໜົມ ແລ້ວຫຍອກເພິ່ນວ່າ ໂອ້ ໄດ້ປາ ໝານແລ້ວ ເຈົ້າຄືໄດ້ປາ ເພິ່ນກຳລັງຈັບລູກປາຄໍ່ຢູ່. ຢ່າເຮີ້ ໄມ່ເຮີ້ ກິ ແລ້ວມາ ຢ່າເບີຍ ດອງອັນ ເວກໍແມ່ບອນຊ່ວຍແງະງ່າຍ ບັນຈາ ເບີຍ ຂອບໃຈ ຂອບໃຈ. ເພິ່ນບອກວ່າໃຫ້ເຮົາຂຶ້ນ ແຕ່ວ່າເຮົາວ່າຂອບໃຈ ຂອບໃຈ. ທຳອິດເພິ່ນວ່າບໍ່ເປັນຫຍັງ ເອົາໄປໃຫ້ກັບຜູ້ອື່ນ ແຕ່ວ່າ ອ້າວ ບໍ່ເປັນຫຍັງ ເຮົາກໍຕອບຄືນວ່າ ຈັກໜ້ອຍເຮົາໃຫ້ຜູ້ອື່ນ ກັບຜູ້ອື່ນໄດ້ກິນ ເຈົ້າບໍ່ໄດ້ກິນວ່າ ປະມານນີ້ໄດ໋. ໂອ້ຍ ສຸດຍອດທຳມະຊາດບ້ານເພິ່ນທຸກຄົນເນາະ ງຽບສະຫງົບດີ ມານີ້ກໍບໍ່ໄດ້ຍິນສຽງລົດເລີຍເນາະ ແລ້ວບໍ່ມີສັນຍານເດ້ ໂທລະສັບຄົມກາກະບາດເລີຍ. ຖືວ່າເຮົາແບບ ໝາຍຄວາມວ່າເຮົາມາບ້ານນີ້ ຄ້າຍຄືວ່າເຮົາຣີເຊັດສະໝອງ ແລ້ວກໍລືມອະດີດໄປເລີຍ ລືມມີຫຍັງເກີດຂຶ້ນໃນໂລກພາຍນອກ ໂລກພາຍໃນ ໃນອອນລາຍເດ້. ຄູ່ມື້ນີ້ກໍຄືຫຍຸ້ງແຕ່ສົງຄາມເນາະ ຂ່າວ ຖ້າເຮົາໄປເບິ່ງໃນຢູທູບ ກໍໃນໜ້າແລກກໍເຫັນແຕ່ຂ່າວເລື່ອງສົງຄາມເນາະ ແຕ່ວ່າເຮົາມານີ້ກໍ ເພິ່ນກໍໜ້າຈະບໍ່ຮູ້ອີ່ຫຍັງເລີຍ. ໂອ້ຍ ນີ້ແຫຼະ ຄືວ່າເຮົາລືມໄປເລີຍທຸກຄົນ. ອ້າວ ອ້ອມຮອບໝູ່ບ້ານເພິ່ນກໍມີແຕ່ພູໄປເລີຍ ໄປທາງພຸ້ນ. ແຊບບໍ່ ເຍແວນແຮເອີຍ? ປວນຈິດລະສອງ. ອໍ ປວນຈິດລະສອງບໍ່? ເຮົາກຳລັງຖາມວ່າທັງໝົດໃນໝູ່ບ້ານເພິ່ນນີ້ປະມານຈັກຄອບຄົວ ເພິ່ນວ່າປະມານເອົາ ເພິ່ນກໍໜ້າຈະຈຳບໍ່ໄດ້ ປະມານ 45 ຄອບຄົວເຮືອນ ປະມານນີ້ໄດ້ 45. ອັນນີ້ຄືເຮືອນແຕ່ກີ້ ເຊກໍມາຢູ່ດົງຍານຢູ່ແບບປວງປາຍດອກ ແອມກະ ອໍ ຕົວນີ້ເພິ່ນວ່າ 4 ປີແລ້ວເຮືອນເພິ່ນນີ້ ແຕ່ວ່າເພິ່ນວ່າມັນເປ່ເພໝົດແລ້ວນີ້ ເຂົາເຈົ້າບໍ່ໄດ້ເອົາລວດມັດເດ້ ແຕ່ວ່າເອົາຄືເຄືອ ຫຼືວ່າຫວາຍນັ້ນເອງທຸກຄົນ ມັດຈັ່ງຊີ້. ເອົາ ໂອເຄເນາະ ບໍ່ເປັນລະໄວເນາະ ຂອບອົກຂອບໃຈນະ. ກອງຕາລ່າງເຮືອນເພິ່ນກໍເຮົາຊິເຫັນຟືນເພິ່ນເກັບ ຊາວບ້ານເພິ່ນ ຫຼືວ່າຄອບຄົວເພິ່ນແຫ່ງນີ້ ເປັນຄົນດຸໝັ່ນເດ້. ຖ້າເຮົາເຫັນຟືນນີ້ ກ່ອນຈະໄດ້ແບບນີ້ຕ້ອງໃຊ້ເຫື່ອໃຊ້ແຮງຫຼາຍເດ້. ກໍບໍ່ແມ່ນງ່າຍ ບໍ່ແມ່ນວ່າເຮົາຊິໄດ້ມາງ່າຍໆ. ນີ້ ຕ້ອງໃຊ້ເຫື່ອແຮງມະຫາສານຈຶ່ງໄດ້. ໂອ້ ເພິ່ນໜ້າຈະກິນເຫຼົ້າຢູ່ພຸ້ນ. ສຸດຍອດເລີຍ. ໂອ້ ເຮົາລືມຖາມວ່າ ຢູ່ໃນເຮືອນຫຼັງນີ້ປະມານຈັກຄອບຄົວເຮືອນຢູ່ເນາະ ຈັກຄົນບໍ່ ປະມານນີ້. ເຮືອນຫຼັງນີ້ກໍເຮືອນໃຫຍ່ ເຮືອນສູງ ເຮືອນສູງທຸກຄົນ. ຄັກແຮງເນາະ. ເອົາ ຄົມມາທາງນີ້ກ່ອນ ບັດແລ້ວລົງໄປທາງລຸ່ມ ເນື່ອງຈາກວ່າເພິ່ນກິນເຫຼົ້າແດ່ ເຮົາກໍບໍ່ຢາກຂຶ້ນເນາະ ແລະ ບໍ່ຢາກລົບກວນເວລາເພິ່ນ ແລ້ວກໍເນື່ອງຈາກວ່າເດັກນ້ອຍເຂົາເຈົ້າບໍ່ໃສ່ສົ້ງບໍ່ໃສ່ເສື້ອແດ່ ປະມານນີ້. ແຈກຈ່າຍໄປເລີຍເດັກນ້ອຍ. ເອົາ ເອົາ ຢ່າເຮີ ຢ່າຂອບໃຈໄວ້ ຕ້ອງກຳເອີ້ນ. ກຳເອີ້ນແປວ່າຂອບໃຈ. ຢ່າກຳເອີ້ນນະເນາະ. ຢ່າລະ ອັນມາແນ່ ຢ່າເຮີ. ກຳເອີ້ນ. ກຳເອີ້ນ ແປວ່າຂອບໃຈ ເພິ່ນເວົ້າຫວຽດໄດ໋. ນີ້ ຫຼືບໍ່ ໂຫຍບໍ່ ຢ່ານາວໄລ່ຢູ່ບົນ ຢ່າ ກຳເອີ້ນ. ກຳເອີ້ນ ປົບແຫຼະ. ຢ່າ ຢ່າ ຕະດອກຈາກແກ້ວ ຢ່າ ອັນມາຢູ່ບົນ ລັງວີກັນນະ ກວ່າຢູ່ຄືໂຍນນະໂຍ. ເຮົາຖາມວ່າຜູ້ໃດທີ່ຍັງບໍ່ທັນໄດ້ ເອົາມາ ເອົາມາ ນີ້ ນີ້ ມາ ມາ ບໍ່ແມ່ນເອົາມາເດ້ ມາ ມາ ເອົາ. ເດັກນ້ອຍເຂດຊົນນະບົດນີ້ ບໍ່ມີອັນອີ່ຫຍັງຂອງຝາກຂອງຕ້ອນໃຫ້ເພິ່ນເນາະ ພໍໄດ້ກິນໄດ້ອົມທຸກຄົນ. ນີ້ ອັນນີ້ກໍຄືຂອງຫຼິ້ນຂອງເດັກເນາະ ເນາະ ລົດເພິ່ນໄດ໋. ເຮົາໃຫ້ໄປແລ້ວຖົງໜຶ່ງເດ້ ກໍຫຼາຍຄົນເຕີບທຸກຄົນ. ຍັງອີກຖົງໜຶ່ງທີ່ວ່າຍັງບໍ່ທັນໄດ້ເປີດ ຫວັງວ່າໜ້າຈະພຽງພໍຢູ່ ຂະໜົມສຳລັບບ້ານເພິ່ນເນາະ ໃຫ້ເດັກນ້ອຍບ້ານເພິ່ນ. ເພາະວ່າເນື່ອງຈາກວ່າເດັກນ້ອຍບ້ານເພິ່ນກໍໜ້າຈະຫຼາຍຄົນ ເຮົາກໍຊິເດີນໄປເລື້ອຍໆ ຈົນສຸດບ້ານນີ້ໄດ໋. ປີກາຍປີຊືນນີ້ຄົມມາຄົມເຫັນຫຍັງ ລາຍຫຼັງຄາເຮືອນມຸງດ້ວຍໃບຕອງຫວາຍ ຫຼືວ່າມຸງດ້ວຍຫຍ້າ ແຕ່ມາເທື່ອນີ້ເພິ່ນປ່ຽນເບິດແຫຼະເນາະ ຈາກມຸງຫຍ້າກາຍມາມຸງກະເບື້ອງແທນ. ໂອ້ຍ ບໍ່ເຫັນແຫຼະເນາະ ອົດເບິ່ງແຫຼະ ເຮືອນຄືສະໄໝແຕ່ກີ້. ຖ້າວ່າທຸກຄົນ ຄົນເບິ່ງໃນຢູທູບຄົມພາຄາໂດເນາະ ລະເລື່ອນໄປເລື່ອນໄປ ກໍຊິເຫັນບ້ານນີ້ຄືກັນ ຄົມເຄີຍປ່ອຍແຕ່ປີກາຍພຸ້ນ ກໍຊິມີຫຼາຍຫຼັງຄາເຮືອນເລີຍທີ່ວ່າມຸງດ້ວຍໃບຕອງຫວາຍແບບນີ້ເນາະ. ແຕ່ວ່າຕອນນີ້ເພິ່ນມີການປ່ຽນແປງແລ້ວ ປີກາຍປີຊືນນີ້ຄົມມາເນາະ. ໂອ້ ກຳລັງ ເບິ່ງໃຫ້ແມ່ ເບິ່ງໃຫ້ກ້ອຍແມ່ ເບິ່ງ ຍາຕະຈາ ເບິ່ງໃຫ້ກ້ອຍແມ່. ເຮົາຖາມວ່າເພິ່ນກຳລັງໜຶ້ງເຂົ້ານີ້ ເຮົາຖ່າຍໄດ້ບໍ່ ເບິ່ງໄດ້ບໍ່? ເພິ່ນວ່າ ເອີ ບໍ່ເປັນຫຍັງ. ໂອ້ ນ້ອງໝາເພິ່ນເຝົ້າເຮືອນ. ຈະເອ ເອີຍ ເຈົ້າບໍ່ກິນຂະໜົມເນາະ ເຈົ້າບໍ່ກິນກໍໄດ້. ເອົາ ເອົາ ນີ້ຢ່າວ່າໄດ້ ເຈົ້າກໍກິນຂະໜົມ ຈະກິນບໍ່ໄດ້ລູກ ເຈົ້າຕ້ອງກິນເຂົ້າ. ນີ້ ເຈົ້າຕ້ອງກິນເຂົ້າ. ໂອ້ ທາງໃນເພິ່ນທຸກຄົນ ຮົ່ວໄປໝົດແລ້ວເນາະ. ເສຍດາຍເດ້ ເພິ່ນມຸງໃບຕອງຫວາຍ ແລ້ວກະເນື່ອງຈາກວ່າເພິ່ນໃຊ້ງານຫຼາຍປີ ແຕ່ວ່າເບິ່ງທາງເທິງເພິ່ນຮົ່ວໄປໝົດແລ້ວທຸກຄົນ. ນີ້ ຖ້າຝົນຕົກໜັກກະປຽກໄດ້ເດ້ເນາະ. ເພິ່ນກຳລັງໜຶ້ງເຂົ້າຕອນບ່າຍ ຕອນທ່ຽງ ຕອນນີ້ປະມານ 12 ໂມງເນາະ. ອໍ ທ່ຽງແລ້ວນີ້. ຖ້າວ່າເຮົາເບິ່ງຂ້າງນອກນີ້ ເຮົາກໍຊິເຫັນປະມານນີ້ເນາະ. ຖ້າວ່າເຂົາເຈົ້າມຸງກະເບື້ອງກໍອີກແບບໜຶ່ງ ເຢັນຢູ່ກໍເຢັນອີກແບບໜຶ່ງ ແຕ່ວ່າການມຸງດ້ວຍໃບຕອງຫວາຍກໍເຢັນແຮງເດ້. ແຕ່ກີ້ເຮືອນຫຼັງນີ້ກໍມຸງຫຍ້າຄືກັນເນາະ ໃໝ່ໆນີ້ເພິ່ນໃສ່ກະເບື້ອງ. ສົງໄສວ່າບ້ານເພິ່ນນີ້ ໃບຕອງຫວາຍນີ້ເບິດແຫຼະເນາະ ບໍ່ຄ່ອຍໄດ້ເຫັນ ແລ້ວກໍເລີຍເພິ່ນເອົາງ່າຍໆ ມຸງກະເບື້ອງເລີຍ. ກຳຊິມີຂໍ້ດີຂໍ້ເສຍເນາະ. ຖ້າຂໍ້ດີກໍຄື ມຸງໃບຕອງຫວາຍນີ້ກໍຄື ເຢັນແຮງເນາະ ແລ້ວກະຮົ່ມດີ ແຕ່ຖ້າວ່າເລື່ອງໄຟນີ້ຕ້ອງລະມັດລະວັງໄດ໋ ຖ້າມຸງໃບຕອງຫວາຍ ຫຼືວ່າຫຍ້າຂັດຫຍ້າຄາ ແຕ່ຖ້າກະເບື້ອງ ຫຼື ສັງກະສີນະຈະໂອເຄ ປອດໄພຫຼາຍກວ່າ. ເຮືອນຫຼັງນີ້ກໍຍາວໆໄປພຸ້ນ ແຕ່ວ່າເຂົາເຈົ້າບໍ່ໃສ່ຊົງໃສ່ເສື້ອນີ້ ຍາວໄປຮອດພຸ້ນ. ໂອ້ ຄົມສົງໄສຢູ່ຈັ່ງຊີ້ ເພາະວ່າມີເດັກນ້ອຍປະເປືອຍ ແຕ່ວ່າຄົມຕ້ອງໄປກວດເບິ່ງດີໆ. ສຽວແຮງ ຕາຢ້ານແຮງ ເດັກນ້ອຍບໍ່ໃສ່ຊົງບໍ່ໃສ່ເສື້ອ. ຢ່າ ອັນມາຍົກບັນຈາແກ້ວ ຢ່າລະ. ເຮົາກຳລັງເວົ້ານຳເດັກວ່າ ຜູ້ໃດບໍ່ທັນໄດ້ກິນຂະໜົມຂອງຄົມເຜົ່າກະດໍລະມາລະ ມາເດີ ມາເອົາເດີ ວ່າຊັ້ນ. ເຢີລະນ້ອຍ ອາຍໂຍນເຢີ. ໄປ ຊິໃຫ້ນ້ອງໆເພິ່ນກິນກ່ອນ. ໂອ້ ເດັກນ້ອຍບໍ່ໃສ່ຊົງພຸ້ນເດ້. ປະມານນີ້ທຸກຄົນ ສຽວທາງຫຼັງແດ່ ຢ້ານເຂົາເຈົ້າບໍ່ໃສ່ຊົງ. ເອົາ ຊິໃຫ້ກ່ອນ. ເຊນະ ເຊນະ ຢ່າ ຢ່າ ໂຍນ ຢ່ານະ. ໂອເຄ. ຢ່າງແກນມາແນະຢູ່ຈາແກ້ວ. ເຮົາຖາມວ່າເດັກນ້ອຍຜູ້ໃດແດ່ບໍ່ທັນໄດ້ກິນເຂົ້າໜົມ ພໍດີເພິ່ນກໍຕອບວ່າ ຜູ້ເປັນແມ່ກໍຢາກກິນນຳແດ່ວ່າຊັ້ນ. ອັນມາຍາແກ້ວ່າໄທ ຍາແກ້ອັນມາແນະ ຢ່າ ຢ່າ ຍ້ອນ ຍ້ອນເອົາກ້ວຍຫະ ເຮົາວ່າຜູ້ໃດແດ່ທີ່ບໍ່ທັນໄດ້ກິນ. ຢ່າ ເອົາ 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 ຢ່າ ຢ່າ ຂອບອົກຂອບໃຈ. ຍາຢູ່ຄືແຫຼະ ຊ່ອຍ ອາຢູ່ແຫຼະ ນີ້ໄງກໍຄືຊາດກະດຸງຍາ. ເຮືອນເພິ່ນນີ້ ເຮົາຖາມເພິ່ນວ່າຈື່ເຮົາບໍ່ ເພິ່ນວ່າບໍ່ຈື່ແລ້ວ. ເຮົາວ່າເຄີຍຂຶ້ນຫຼິ້ນຢູ່ເຮືອນຈຸເຈົ້າແລ້ວ ລາວວ່າ ໂອ້ ຜູ້ທີ່ມັກເຮັດຕະຫຼົກໃຫ້ເຮົາບໍ່ ເຮົາວ່າແມ່ນແລ້ວ. ໂອ້ ຈື່ລະ ຈື່ລະ. ເຮົາເຄີຍຂຶ້ນເຮືອນເພິ່ນແຕ່ກີ້ກັບອ້າຍຕິໂຕຍ ຫຼືວ່າອ້າຍ FMVT ໄທບ້ານ. ສະບາຍດີ ມາເຈົ້າຈັນຈິຈາບໍ່? ອໍ ເພິ່ນ ນີ້ ເຮົາຖາມວ່າກຳລັງກິນເຂົ້າກິນນ້ຳບໍ່ ຢູ່ທາງນັ້ນ. ເອົາ ນີ້ຄືອ້ອມຮອບໃນບ້ານເພິ່ນເດີທຸກຄົນເດີ ພາທຸກຄົນໄດ້ເບິ່ງໄດ້ຊົມ. ຖ້າມາຍາມແລງນີ້ກໍຊິເຢັນກວ່ານີ້ ແຕ່ວ່າຕອນນີ້ກໍໄຄແດ່ເດ້ ເຢັນເດ້ເນາະ. ຖ້າວ່າບ່ອນທີ່ແຫ້ງແລ້ງນີ້ ເຮົາກໍສາມາດເຫັນໄດ້ວ່າມັນຊິບໍ່ຂຽວຂະໜາດນີ້ເນາະ. ແມ້ກະທັ່ງແຕ່ຫຍ້ານີ້ ທຸກຫຼັງຄາເຮືອນເພິ່ນມີຫ້ອງນ້ຳໃສ ແລ້ວກໍອ້ອມຮອບບ້ານເພິ່ນກໍຊິມີນານີ້ ໂອ້ ນາງາມໆ ຂຽວໆ ທຸກຄົນເນາະ ຄືນາບ້ານເພິ່ນເອງ. ແລ້ວກໍທາງໜ້າພຸ້ນກໍຊິເປັນພູອ້ອມຮອບ ແລ້ວກໍທາງຫຼັງກໍພູ ແລະທາງນີ້ກໍໄປເມືອງ. ແຕ່ນີ້ໄປເມືອງກໍໜ້າຈະໄດ້ຢູ່ປະມານ 20 ບໍ່ເຖິງ 20 ຂໍອະໄພ ໜ້າຈະປະມານ 10 ຫຼັກ ຖ້າບໍ່ກໍບໍ່ຮອດ 10 ຫຼືວ່າກາຍໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ຕ້ອງຂໍໂທດຂໍອະໄພທຸກຄົນຫຼາຍໆ ບາງທີໝູ່ບ້ານເພິ່ນເຄີຍເບິ່ງເຄີຍຕິດຕາມຊ່ອງຄົມ ກໍໜ້າຈະຈັກໜ້ອຍເພິ່ນເຂົ້າມາວ່າ ໂອ້ ມັນກາຍ 20 ຫຼັກເດ້ ບໍ່ເຖິງ 10 ຫຼັກເດ້ ກໍຕ້ອງຂໍໂທດຂໍອະໄພນຳເດີ. ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ເລີຍເດີ. ສຳລັບຕໍ່ຈາກຄລິບຂອງມື້ວານນີ້ທຸກຄົນ ແຕ່ວ່າຂະໜົມເຮົາຍັງອີກ ດຽວເຮົາຊິເດີນໄປອີກຂ້າງໜ້າ. ຫວັງວ່າຍັງມີເດັກນ້ອຍຫຼາຍຄົນທີ່ຍັງບໍ່ໄດ້ຂອງຝາກຂອງຕ້ອນຈາກຄົມຊົນເຜົ່າກະໂດ ຄົມຊິຍ່າງເດີນໄປຝາກໄປຕ້ອນໃຫ້ເດັກນ້ອຍ. ເອົາ ສຳລັບໃນບ້ານແຫ່ງນີ້ກໍປະມານ 24 25 ຄອບຄົວ ແຕ່ວ່າບ້ານເພິ່ນກໍບໍ່ມີໄຟຟ້າເນາະ ສັນຍານໂທລະສັບກໍໜ້າຈະມີບາງບ່ອນ ແຕ່ສ່ວນຫຼາຍກໍຊິບໍ່ມີເລີຍ. ປະມານນີ້ ກະໃຊ້ຊີວິດແບບລຽບງ່າຍ ແບບດັ້ງເດີມ ຕຳເຂົ້າຢູ່ຄູ່ມື້ນີ້. ໂອເຄ ເຮົາຈະພົບວິດີໂອຖັດໄປ ເຮົາຍັງມີເປົ້າໝາຍຊິແຈກຢາຍຂະໜົມນີ້ຈົນໝົດກ້ຽງໃນບ້ານເພິ່ນ ເພາະວ່າບ້ານເພິ່ນກະໄປຮອດທາງເທິງພຸ້ນ. ຄົມຊິຍ່າງໄປເລື້ອຍໆທຸກຄົນ ຕິດຕາມຕອນຕໍ່ໄປທຸກຄົນ. ສະບາຍດີທຸກຄົນ.